ພ້ອມນັ້ນກໍໄດ້ມີສານສະແດງຄວາມເສົ້າສະຫຼົດໃຈຈາກພະນະທ່ານ ນາງ ແພທອງທານ ຊິນນະວັດ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ເຖິງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຂ້າພະເຈົ້າ ແລະ ປະຊາຊົນໄທ ຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງກັບທ່ານນາຍົກລັດຖະມົນຕີ ສອນໄຊ ແລະ ຄອບຄົວ ຕໍ່ການເຖິງແກ່ມໍລະນະກຳຂອງພະນະທ່ານ ພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດ ແລະ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ເມສາ 2025. ທ່ານ ຄຳໄຕ ສີພັນດອນ ເປັນບຸກຄົນທີ່ມີບົດບາດສຳຄັນຢ່າງຍິ່ງໃນການພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາຍພົວພັນລະຫວ່າງລາຊະອານາຈັກໄທ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມໝັ້ນຄົງ ແລະ ຍືນຍົງຕະຫຼອດໄລຍະກວ່າເຈັດທົດສະວັດຜ່ານມາ. ການຢ້ຽມຢາມລາຊະອານາຈັກໄທຢ່າງເປັນທາງການຂອງພະນະທ່ານ ຄຳໄຕ ສີພັນດອນ ໃນເດືອນກຸມພາ ປີ 1992 ຖືເປັນຫຼັກໝາຍສຳຄັນຂອງສາຍພົວພັນລະຫວ່າງສອງປະເທດ ແລະ ເປັນພື້ນຖານສຳຄັນຂອງການຮ່ວມມືລະຫວ່າງປະເທດໄທ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຈະເລີນງອກງາມ ແລະ ມີຜົນປະໂຫຍດຕໍ່ຄວາມຢູ່ດີກິນດີຂອງປະຊາຊົນໄທລາວຈົນມາເຖິງປັດຈຸບັນນີ້. ຂ້າພະເຈົ້າ ແລະ ປະຊາຊົນໄທ ຂໍຮ່ວມໄວ້ອາໄລກັບທ່ານນາຍົກລັດຖະມົນຕີ ສອນໄຊ ແລະ ຄອບຄົວສີພັນດອນ ຕະຫຼອດເຖິງປະຊາຊົນລາວ ໃນຊ່ວງເວລາແຫ່ງຄວາມໂສກເສົ້າເສຍໃຈນີ້ດ້ວຍ. ດ້ວຍຄວາມນັບຖື, ແພທອງທານ ຊິນນະວັດ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ.